ປີ 2026 ລາຄາຄຳຍັງສືບຕໍ່ຮ້ອນແຮງ. ໃນເວລາບໍ່ເຖິງເດືອນ, ຄຳຮູບປະພັນປັບຂຶ້ນຫຼາຍກວ່າ 16 ລ້ານກີບ, ຈາກ 46 ລ້ານກວ່າກີບເມື່ອສິ້ນປີ 2025 ສູ່ລະດັບ 52 ລ້ານກວ່າກີບໃນປັດຈຸບັນ. ຂະນະທີ່ປີ 2025 ຜ່ານມາ, ລາຄາຄຳ 1 ບາດປັບຂຶ້ນຫຼາຍກວ່າ 18 ລ້ານກີບ. ລາຄາຄຳຮູບປະພັນບ້ານເຮົາ ເປີດຕະຫຼາດວັນຈັນທີ 26 ມັງກອນ 2026 ປັບຂຶ້ນຫຼາຍກວ່າ 1 ລ້ານ 5 ແສນກີບ ທຽບໃສ່ວັນສຸກຜ່ານມາ ສູ່ລະດັບ 52 ລ້ານ 6 ແສນ 9 ພັນກີບຕໍ່ 1 ບາດແລ້ວ, ເຊິ່ງເປັນການສ້າງສະຖິຕິສູງສຸດຮອບໃໝ່ຢ່າງຕໍ່ເນື່ອງ. ການປັບຂຶ້ນຂອງລາຄາຄຳພາຍໃນປະເທດ ແມ່ນມາຈາກການປັບຂຶ້ນຂອງລາຄາຄຳຕະຫຼາດໂລກ ທີ່ຂຶ້ນສ້າງສະຖິຕິລາຍວັນຕໍ່ເນື່ອງ ເໜືອລະດັບ 5,000 ໂດລາຕໍ່ອອນ ໃນວັນທີ 26 ມັງກອນ, ຈາກຄວາມກັງວົນຂອງສະຖານະການການເມືອງໂລກທີ່ທະວີຄວາມເຄັ່ງຕຶງຢູ່ຂົງເຂດຕາເວັນອອກກາງ, ບວກກັບຄ່າເງິນໂດລາສະຫະລັດທີ່ອ່ອນຄ່າລົງ ແລະ ຄວາມຄາດຫວັງທີ່ວ່າ ເຟດຈະສືບຕໍ່ຫຼຸດດອກເບ້ຍໃນປີນີ້. ໂດຍລາຄາຄຳຕະຫຼາດໂກນສະປອດພຸ່ງຂຶ້ນເຖິງ 5,090 ໂດລາຕໍ່ອອນ, ສ່ວນລາຄາຄຳສັນຍາຊື້ຂາຍລ່ວງໜ້າ ຕະຫຼາດໂກນຟິວເຈີສ໌ ຂຶ້ນສູ່ລະດັບ 5,118 ໂດລາຕໍ່ອອນ. ທ່ານ ປີເຕີ ແກຣນ ຮອງປະທານ ແລະ ນັກກົນລະຍຸດໂລຫະອາວຸໂສຂອງເຊເນີ ເມທອນສ໌ ກ່າວວ່າ ຄວາມເຄັ່ງຕຶງທາງພູມິສາດການເມືອງ ບວກກັບຄ່າເງິນໂດລາທີ່ອ່ອນຄ່າລົງ ແລະ ຄວາມຄາດຫວັງວ່າເຟດຈະຜ່ອນຄາຍນະໂຍບາຍການເງິນໃນປີນີ້ ສົ່ງຜົນຕໍ່ຄວາມຕ້ອງການຄຳເພີ່ມຂຶ້ນ.